ໂດຍ ສະບາຍດີ, ຂໍຕ້ອນຮັບທຸກຄົນເຂົ້າສູ່ລາຍການ The Value Lesson ເປັນລາຍການທີ່ຂ້ອຍຈະມາແຊເລື່ອງລາວທີ່ຂ້ອຍໄດ້ຮຽນມາ ແລະ ມື້ນີ້ເຮົາມາຢູ່ທີ່ເລື່ອງລາວຂອງຄົນທີ່ປະສົບຜົນສຳເລັດຢູ່ໃນໂລກ, ເລື່ອງລາວຂອງນັກລົງທຶນທີ່ເກັ່ງທີ່ສຸດໃນປະຫວັດຕິສາດຂອງມະນຸດ. ໃນຂະນະທີ່ຄົນທົ່ວໂລກກຳລັງຕົກຢູ່ໃນພາວະເສດຖະກິດທີ່ໜັກໜ່ວງ, ມີເດັກນ້ອຍຄົນໜຶ່ງທີ່ໂອມາຮາ ບໍ່ໄດ້ຄິດເຖິງເລື່ອງນີ້ເປັນພຽງໄພພິບັດ, ແຕ່ລາວເຫັນໂອກາດ. ນີ້ຄືຈຸດເລີ່ມຕົ້ນຂອງເລື່ອງລາວນັກລົງທຶນທີ່ເກັ່ງທີ່ສຸດໃນປະຫວັດຕິສາດ. ທຸກຄົນອາດຈະຮູ້ແລ້ວວ່າລາວຊື່ວ່າອີ່ຫຍັງ? ລາວຊື່ວ່າ Warren Edward Buffett. Warren Buffett ເກີດໃນວັນທີ 30 ສິງຫາ ປີ 1930. Warren ບໍ່ໄດ້ເຕີບໂຕມາທ່າມກາງເຄື່ອງຫຼິ້ນ, ແຕ່ລາວເຕີບໂຕມາທ່າມກາງສຽງຂອງຕົວເລກ. ຟັງແລ້ວອັດສະຈັນແມ່ນບໍ່? Warren ເປັນຄົນທີ່ມັກຄິດໄລ່, ມັກຊອກຫາຮູບແບບໃນຕົວເລກ. ພໍ່ຂອງລາວເປັນນາຍໜ້າຫຼັກຊັບ. ໃນຂະນະທີ່ເດັກນ້ອຍຄົນອື່ນຟັງນິທານກ່ອນນອນ, ແຕ່ວ່າເດັກນ້ອຍ Warren ພັດຟັງບົດສົນທະນາເລື່ອງຕະຫຼາດຫຸ້ນກ່ອນນອນ. ລາວໄດ້ຮຽນຮູ້ບົດຮຽນຄັ້ງທຳອິດທີ່ສຳຄັນທີ່ສຸດໃນຊີວິດຂອງລາວ, ນັ້ນກໍຄື ເງິນບໍ່ແມ່ນພຽງແຕ່ເງິນ, ແຕ່ວ່າເງິນຄືເຄື່ອງຈັກທີ່ສາມາດສ້າງທາງເລືອກໃຫ້ກັບຊີວິດໄດ້. ຖ້າເຈົ້າມີເງິນເກັບທີ່ຫຼາຍພໍ, ເຈົ້າກໍມີອິດສະຫຼະພາບທີ່ຈະເຮັດໃນສິ່ງທີ່ເຈົ້າມັກ. ຕອນອາຍຸ 7 ປີ, Warren ບໍ່ໄດ້ຢຸດແຕ່ການຮຽນເທົ່ານັ້ນ, ລາວຍັງຊອກຫາເວລາວ່າງເພື່ອຈະທຳທຸລະກິດເລັກໆນ້ອຍໆ, ນັ້ນກໍຄືການເກັບລູກກອບທີ່ຫຼົ່ນຖິ້ມຢູ່ໃນສະໜາມ, ເອົາມາຂັດໃຫ້ສະອາດ ແລ້ວຂາຍຕໍ່ໃຫ້ກັບຜູ້ຫຼິ້ນ. ນີ້ກໍຄືຫຼັກການທາງທຸລະກິດທີ່ລາວໃຊ້ຈົນເຖິງປັດຈຸບັນ, ກໍຄືການຊື້ຖືກຂາຍແພງ. ລາວເຫັນມູນຄ່າໃນສິ່ງທີ່ຄົນອື່ນເຫັນວ່າເປັນຂີ້ເຫຍື້ອ ແລະ ລາວບໍ່ຖ້າໃຫ້ໂອກາດເຂົ້າມາຫາ, ລາວສ້າງໂອກາດໃຫ້ກັບຕົວເອງ. ແລະ ນອກຈາກນີ້ລາວຍັງມີຄວາມຫຼົງໄຫຼໃນດ້ານຂໍ້ມູນ. ລາວມັກຈະນັ່ງຢູ່ໜ້າເຮືອນແລ້ວຈົດທະບຽນລົດຕ່າງໆ ເພື່ອຈະຄິດໄລ່ຊອກຫາແພັດເທີນ ຫຼືວ່າຮູບແບບຂອງຕົວເລກນັ້ນໆ. ລາວບໍ່ໄດ້ເຮັດສິ່ງນີ້ເພາະວ່າລາວຮູ້ສຶກເບື່ອໜ່າຍ, ແຕ່ລາວເຮັດສິ່ງນີ້ເພື່ອວ່າລາວຢາກເປັນນັກວິເຄາະທີ່ເກັ່ງທີ່ສຸດໃນໂລກ. ລາວຮູ້ວ່າໂລກໃຫ້ລາງວັນແກ່ຄົນທີ່ເຂົ້າໃຈຮູບແບບກ່ອນໝູ່. ເດັກນ້ອຍ Warren ບໍ່ໄດ້ພຽງແຕ່ເກັບເງິນເປັນຈຳນວນຫຼາຍ, ມັນຄືການສ້າງແນວຄິດ, ວິໄສທັດ ແລະ ນິໄສຂອງນັກວິເຄາະ.